ພົບກັນມື້ນີ້ຮ້ານກາເຟ ຊິຂໍແລກປ່ຽນເລື່ອງອະລິຍະສັດສີ່. ລອງເບິ່ງນຳກັນເບິ່ງ ແລກປ່ຽນກັນເດີ. ອະລິຍະສັດສີ່ ອັນໃດເບິ່ງຕົວຢ່າງເລີຍ ເຊັ່ນ ປະກອບມີທຸກ ສະມຸໄທ ນິໂຣດ ມັກ ທຸກ ເຫດແຫ່ງທຸກ ວິທີດັບທຸກ ແລ້ວກະເສັ້ນທາງທີ່ວ່າດັບທຸກ ວ່າຊັ້ນຊະ. ທຸກນີ້ແມ່ນເມົາ ສະມຸໄທນີ້ແມ່ນເອີ້ນວ່າດື່ມຫຼາຍໂພດ ເບຍ ຫຼືເອີ້ນວ່າໂອເວີດຣິງ. ນິໂຣດ ວິທີແກ້ກໍຄືເອົາເທື່ອລະຈອກ one by one ໝາຍວ່າເຮັດແນວໃດບໍ່ໃຫ້ທຸກ ບໍ່ໃຫ້ເມົາ ວ່າຊັ້ນຊະ. ໝໍນີ້ຕ້ອງດື່ມເທື່ອລະຈອກ. ສຸດທ້າຍ ຄັນບໍ່ຢາກເມົາ ຈາກເບຍ ຫັນມາໃສ່ນ້ຳດື່ມ. ອັນນີ້ແມ່ນວ່າອະລິຍະສັດສີ່ ທຽບໃສ່ເບຍ ເບຍລາວ. ໂອເຄ.